ະບາໂຕວັນໜຶ່ງ, ພະເຢຊູເຈົ້າຖືກເຊີນໄປເຮືອນຂອງຜູ້ນຳພວກຟາຣິຊາຍ. ບັນດາຟາຣິຊາຍທີ່ມາຮ່ວມກັນນັ້ນ ຕ່າງກໍແຕ່ງກາຍຄ້າຍຄືກັນ, ເປັນການຮວມໂຕຂອງຜູ້ຄົນທີ່ມີສະຖານະໃກ້ຄຽງກັນ ເພື່ອກິນເຂົ້າຮ່ວມກັນ. ແມ່ນວ່າພວກເຂົາຈະເບິ່ງຄ້າຍຄືກັນ, ແຕ່ພາຍໃນຊ້ຳພັດສັງເກດເບິ່ງກັນແລະກັນ. ຕ່າງຄົນຕ່າງຢາກນັ່ງໃນບ່ອນອັນມີກຽດ, ເຊັ່ນ ບ່ອນໃກ້ເຈົ້າພາບ. ເມື່ອພະເຢຊູຊົງເຫັນເຊັ່ນນັ້ນ, ພະອົງຈຶ່ງເວົ້າວ່າ, ເພາະວ່າທຸກຄົນທີ່ຍົກຕົນຂຶ້ນຈະຖືກຖ່ອມລົງ, ແລະ ຜູ້ທີ່ຖ່ອມຕົນລົງນັ້ນຈະໄດ້ຮັບການຍົກຂຶ້ນ. ຫຼັງຈາກນັ້ນ, ພະອົງຍັງເວົ້າກັບເຈົ້າພາບຜູ້ທີ່ເຊີນພະອົງວ່າ, ເມື່ອທ່ານຈັດງານລ້ຽງ, ຢ່າເຊີນພີ່ນ້ອງ ຫຼື ເພື່ອນບ້ານທີ່ໝັ້ງມີ, ແຕ່ຈົ່ງເຊີນຄົນຍາກຈົນ, ຄົນພິການ ແລະ ຜູ້ຂັດສົນ. ເມື່ອມີຄົນໜຶ່ງທີ່ນັ່ງຟັງຢູ່ຢ່າງງຽບໆ ໄດ້ຍິນເຊັ່ນນັ້ນ, ຈຶ່ງກ່າວຂຶ້ນວ່າ, ຜູ້ທີ່ຈະໄດ້ຮັບປະທານອາຫານໃນອານາຈັກຂອງພະເຈົ້າກໍເປັນສຸກ. ເມື່ອພະເຢຊູຊົງໄດ້ຍິນຄຳນີ້, ພະອົງຈຶ່ງເລົ່າຄຳອຸປະມາກ່ຽວກັບອານາຈັກຂອງພະເຈົ້າ. ມີຊາຍຄົນໜຶ່ງຈັດງານລ້ຽງໃຫຍ່ ແລະ ເຊີນແຂກຈຳນວນຫຼາຍ. ເມື່ອຮອດເວລາງານລ້ຽງ, ລາວໄດ້ໃຊ້ຄົນຮັບໃຊ້ໄປເຊີນແຂກ. ແຕ່ເກີດຫຍັງຂຶ້ນ? ບັນດາແຂກທີ່ໄດ້ຮັບເຊີນ ຕ່າງກໍພາກັນຫາຂໍ້ອ້າງ. ຄົນທຳອິດກ່າວວ່າ, ຂ້ານ້ອຍໄດ້ຊື້ນາໄວ້ ແລະ ຈະຕ້ອງໄປເບິ່ງນານັ້ນ, ຂໍອະໄພນຳຫຼາຍໆ. ອີກຄົນໜຶ່ງກ່າວວ່າ, ຂ້ານ້ອຍໄດ້ຊື້ງົວໄວ້ຫ້າຄູ່ ແລະ ຈະຕ້ອງໄປທົດລອງເບິ່ງ, ຂໍອະໄພນຳຫຼາຍໆ. ອີກຄົນໜຶ່ງກ່າວວ່າ, ຂ້ານ້ອຍຫາກໍແຕ່ງງານໃໝ່, ເຫດສະນັ້ນຂ້ານ້ອຍໄປບໍ່ໄດ້. ເລື່ອງນີ້ຟັງແລ້ວແປກໆ ຫຼືບໍ່? ເຫດຜົນຂອງຄົນເຫຼົ່ານີ້ເບິ່ງຄືວ່າສົມເຫດສົມຜົນ, ແຕ່ແທ້ຈິງແລ້ວບໍ່ສອດຄ່ອງກັນ, ເພາະການຊື້ນາຍ່ອມຕ້ອງກວດເບິ່ງກ່ອນຊື້, ແລ້ວເຫດໃດຈຶ່ງຈະໄປເບິ່ງຫຼັງຈາກຊື້ແລ້ວ? ເຊັ່ນດຽວກັນ, ການຊື້ງົວຈຳນວນຫຼາຍ ຍ່ອມຕ້ອງກວດເບິ່ງຄຸນນະພາບກ່ອນ. ສ່ວນເລື່ອງການແຕ່ງງານນັ້ນຍິ່ງແປກ, ເພາະເປັນເຫດການແຫ່ງຄວາມຊື່ນຊົມຍິນດີ, ເຊິ່ງເໝາະທີ່ຈະໄປຮ່ວມງານລ້ຽງເພື່ອສະຫຼອງ. ສະຫຼຸບແລ້ວ, ຄົນເຫຼົ່ານີ້ບໍ່ໄດ້ປະຕິເສດເພາະມີວຽກແທ້ໆ, ແຕ່ເພາະພວກເຂົາບໍ່ຕ້ອງການໄປ ຈຶ່ງຫາຂໍ້ອ້າງ. ພວກເຂົາເຄີຍຊິນກັບງານລ້ຽງຈົນບໍ່ເຫັນຄຸນຄ່າຂອງມັນອີກຕໍ່ໄປ. ເມື່ອນາຍໄດ້ຍິນເຊັ່ນນັ້ນ, ລາວຈຶ່ງສັ່ງຄົນຮັບໃຊ້ໃຫ້ໄປຕາມຖະໜົນ ແລະ ຮ່ອມນ້ອຍໃນເມືອງ ເພື່ອເຊີນຄົນຍາກຈົນ, ຄົນພິການ, ຄົນຕາບອດ ແລະ ຄົນຂາເສັ່ງເຂົ້າມາ. ເຖິງແມ່ນວ່າຈະມີຄົນມາແລ້ວຫຼວງຫຼາຍ, ແຕ່ຍັງມີບ່ອນວ່າງຢູ່. ນາຍຈຶ່ງສັ່ງຄົນຮັບໃຊ້ໃຫ້ອອກໄປຕາມທາງໃຫຍ່ ແລະ ຕາມຮ່ອມນ້ອຍ, ນຳຄົນເຂົ້າມາ ເພື່ອໃຫ້ເຮືອນຂອງເຮົາເຕັມ. ເພາະເຮົາບອກທ່ານທັງຫຼາຍວ່າ, ໃນພວກຄົນທີ່ໄດ້ຮັບເຊີນໄວ້ນັ້ນ, ຈະບໍ່ມີຈັກຄົນດຽວທີ່ຈະໄດ້ลิ้ມລອງອາຫານຂອງເຮົາ. ພີ່ນ້ອງທັງຫຼາຍ, ຖ້າເຮົາຍົກຕົນເອງສູງ ເໝືອນດັ່ງຜູ້ທີ່ສະແຫວງຫາບ່ອນນັ່ງອັນມີກຽດ, ເຮົາຈະເບິ່ງຄຳເຊີນເຂົ້າສູ່ອານາຈັກຂອງພະເຈົ້າວ່າເປັນສິ່ງບໍ່ສຳຄັນ. ແຕ່ຜູ້ທີ່ຖ່ອມໃຈຈະເຫັນຄຸນຄ່າຂອງຄຳເຊີນນັ້ນ ແລະ ຕອບສະໜອງດ້ວຍຄວາມຍິນດີ. ບັດນີ້ ພະເຈົ້າກຳລັງເຊີນເຮົາເຂົ້າສູ່ງານລ້ຽງຂອງພະອົງ. ຂໍໃຫ້ເຮົາທຸກຄົນຢ່າເບິ່ງຂ້າມຄຳເຊີນນີ້, ແຕ່ຈົ່ງຕອບສະໜອງ ແລະ ເຂົ້າຮ່ວມດ້ວຍໃຈທີ່ເຕັມໄປດ້ວຍການໂມທະນາຂອບພະຄຸນ ແລະ ຄວາມຫວັງໃນພະພອນຂອງພະອົງ.